ຍາມມາແທງຕິດເອົາມານະ ຕິດເອົາ ຕິດນະ ຄືນກ່ອນນະ ຕຸ ເບິ່ງໂຕ. ຕາເວັນແຍງຕາ ເວລາ 6 ໂມງແລງ ວັວຄວາຍກຳລັງເຂົ້າແລ່ງ ແກວ່ງຫາງໄລ່ຍຸງໃນຄອກ ສ່ວນຕົວຂອງເຮົາ ມາຮັບຈ້າງເຂົາ ຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ ປານນີ້ບ້ານເຮົາ ກິນເຂົ້າແລງຮ່ວມພາມ່ວນໃຈ ຈ້ຳປົ່ນປາເຂັງແມ່ໄຂ່ ລວກຍອດຜັກໃສ່ຂ້າງບ້ານ ມາເດີກິນເຂົ້າ ສຽງຍາຍເຖົ້າເອີ້ນເອົາລູກຫຼານ ແຕ່ເຮົາຫຼາຍປີທີ່ຜ່ານ ວິ່ງໄລ່ຄວາມຝັນຕໍ່ໄປ. ກອງສະຫຼັງຫຼັງນັ້ນ ພໍ່ນ້ອງພອຍ. ໂອ້ ເອົາລົດໃໝ່ໄປເລີຍບໍ? ເອົາລົດໃໝ່ວ່າໄປ. ອໍ ໃສ່ລົດໃໝ່ລະ. ສະບາຍດີກັນອີກຄັ້ງພີ່ນ້ອງ ຢູ່ທີ່ບ້ານນາດີ. ຕອນນີ້ກຳລັງເດີນທາງໄປເບິ່ງນ້ອງພອຍ. ຕອນນີ້ແມ່ນບໍ່? ດຽວໄປຫານ້ອງພອຍຈັກໜ້ອຍໜຶ່ງ ເພາະວ່າໄປເບິ່ງນ້ອງພອຍເຮັດນາພີ່ນ້ອງ. ບໍ່ຮູ້ວ່າເພິ່ນເຮັດຮອດໃສລະ ໄປອັບເດດເບິ່ງນານ້ອງພອຍກ່ອນ. ອໍ ຈຸດນີ້ນີ້ ນີ້ ອຶບ ໂອ້ ອຶບ ໂອ້ ໄປເບິ່ງດູວ່າລູກເຂີຍມາດຳນາຊ່ອຍຢູ່ບໍ່? ມີລູກເຂີຍມາດຳນາຊ່ອຍຢູ່ບໍ່? ໂອ້ຍ ຫຼັງຈາກທີ່ລົມພັດມາແຮງໆ ພີ່ນ້ອງ ໂອ້ຍ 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 ໃນ EP ກ່ອນເນາະ ທີ່ບ່າວຕຽງຄຳນຳສະເໜີຜົນເສຍຫາຍ ກໍບໍ່ມີຫຍັງຫຼາຍ ພາຍຸເຂົ້າເນາະ ລົມແຮງອີ່ຫຼີ. ນີ້ ຕອນນີ້ນ້ອງພອຍກໍດຳນາ ນານ້ອງພອຍເບິດໄດ໋ແຖວນີ້ເນາະ ເຂດນີ້ບໍ່? ນີ້ຕາກ້າ ຕອນນີ້ເພິ່ນກຳລັງປັກດຳ ກຳລັງປັກດຳນາ. ໂອ້ ນີ້ກຳລັງດຳຢູ່. ຮຶບ ໃຄແນ່ແຕ່ຫຼົກກ້າໄວ້ຫຼາຍແລ້ວເນາະ. ເຮັດບາດນີ້ ພະແນກລຳລຽງກ້າ ພະແນກຫຼົກກ້າ ຫຼົກຮຽບຮ້ອຍເນາະ. ອູ້ ກ້າຍາວຄັກແທ້ເນາະ. ຮະ ເບິ່ງ ມາເບິ່ງດູທາງນີ້ ເບິ່ງພະແນກດຳ ພະແນກດຳນາ. ອໍ ຄັກ ງາມແຮງ ງາມແຮງ ງາມແຮງຂະໜາດເລີຍ. ບັນຍາກາດດີໆ ທາງຫຼັງບ້ານນີ້. ໂອ້ ຄົນຫຼາຍອີ່ຫຼີຊະເນາະ ທັງລູກໃພ້ລູກເຂີຍມາດຳຊ່ອຍ. ເອົ້າ ມາດຳຢູ່ພີ້ບໍ່ນີ້? ດຳນາຊ່ອຍນ້ອງພອຍ. ໂອ້ ລາວກໍດຳຊ່ອຍ. ແໝ ກໍຊ່ອຍກັນໄປຊິ ກໍຄັກເນາະ. ປ້າ ມີຫຍັງ ເຈົ້າເອົາໄມ້ແມັດແທກໄວ້ກ່ອນບໍ່ນີ້? ຮະ ຄືງາມແທ້ ຄືດຳງາມແທ້. ເບິ່ງນີ້ ເບິ່ງ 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 ໃຫ້ເບິ່ງນີ້ ໃຫ້ເບິ່ງລຽງເປັນແຖວຄັກຂະໜາດເລີຍນີ້. ວ້າ ຊ້ຳເອົາໄມ້ແມັດມາແທກໄວ້ແໝ. ໂອ້ຍ ໃສ ມາເບິ່ງບ່ອນນ້ອງພອຍດຳດູ ເປັນຈັ່ງໃດ? ພີ້ ນ້ອງພອຍຢູ່ພີ້. ໂອ້ ໂອ້ ກາຍາວເນາະ. ທາງພີ້ກະດຳ. ໂຕນັ້ນແຫຼະ ໂຕນັ້ນລະຈົ່ງເຮັດທາງທ່ຽວເນາະ ແມ່ນບໍ່? ສອງເອື້ອຍນ້ອງໃຜຊິດຳໄວ ຖ້າເບິ່ງ ເອື້ອຍກັບນ້ອງ. ໃສວ່າຊິເອົາເຂີຍມາດຳຊ່ອຍ ເຂີຍບໍ່ມາຊ້ຳ. ໂອ້ຍ ລູກເຂີຍກະໄດ້ ບໍ່ມາໄຂ ບໍ່ມາຄາດອີກ. ມັນໃຜຄາດຊັ້ນນະ? ມັນໃຜໄຖ? ນ້ອງພອຍເລີຍ. ໂອ້ ຄືເກັ່ງແທ້ ຄາດເປັນເສີຍຕິນ້ອງພອຍ? ເປັນ. ເອົາ ດຽວລໍເບິ່ງວ່າເພິ່ນຊິເປັນແທ້ບໍ່. ຮອດໃສນີ້ນານີ້? ພຸ້ນວ່າຊັ້ນ. ພຸ້ນນີ້ເຮົາບໍ່ຮູ້ດອກວ່າພຸ້ນຮອດໃສ ຮອດຫ້ວຍ. ມັນເປັນດິນຊາຍເນາະ ຫວ່າງນີ້ເນາະ. ດິນນີ້ຝຸ່ນດີໆເດ້ນີ້ ຂີ້ໝູຂີ້ໄກ່ ຂີ້ງົວຂີ້ຄວາຍລົງມານີ້ໝົດ. ສາລະພັດຂີ້ລົງມານີ້ຈົນໝົດເລີຍ. ມາເບິ່ງນ້ອງພອຍດຳນາ. ນ້ອງພອຍ ປາດໂທ້ ເຈົ້າໃສ່ຕິດເຄື່ອງຍົນໄວ້ນຳບໍ່ລະ? ຫຶ? ຕິດເຄື່ອງຍົນໄວ້ນຳຫວາ? ຄືຈັບ ຈັບ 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 ຈັບ. ໂອ້ ລົກກາກໍເປັນ ເປັນ ໄວອີກ ເປັນເບິດທຸກຢ່າງ ເປັນເບິດທຸກຢ່າງ ຍົກເວັ້ນເປັນສະໃພ້ບ້ານເຈົ້າ ທີ່ຍັງບໍ່ທັນໄດ້ເປັນແມ່ນບໍ່? ແມ່ນ. ອົດໃຈລໍອີກຈັກ 10 ປີເນາະ ອີກຈັກ 10 ປີຈັ່ງຄ່ອຍໄປຫາເປັນລູກໃພ້ບ້ານເຂົາເຈົ້າ. ນີ້ເນາະ ເພິ່ນເວົ້າວ່າ ໂອ້ ຈ້າງກໍບໍ່ເອົາຕິ ບໍ່ເອົາດອກຜົວວ່າ ແປັບດຽວໄປແລ້ວ. ຜູ້ທີ່ອັນເຍົາຕະຫຼອດວ່າຊິເອົາຜົວວ່າ ໃຫ້ເອົາຜົວວ່າ ຍັງໂສດ. ດຽວເລາະເບິ່ງກ່ອນ ດຽວຈັກໜ້ອຍເຮົາຈັ່ງຊິລອງດຳເບິ່ງ ບາງເທື່ອມາປີໜ້າກະຊິໄດ້ກິນເຂົ້າຫຼາຍກວ່າເກົ່ານະ ກິນກໍບໍ່ເກງໃຈປານໃດ ເພາະວ່າໄດ້ດຳຊ່ອຍຕົ້ນສອງຕົ້ນ. ໂອ້ ແມ່ນ້ອງພອຍຢູ່ພຸ້ນ. ໂອ້ ເດັດໃບມັນອອກກ່ອນບໍ? ແມ່ນ. ຄືບໍ່ດຳທັງໃບ ມັນຈັ່ງຍາວໄວ. ດຳທັງປາຍ ຈົ່ງໄວ້ ຈົ່ງມັນໄວ້ນຳເລີຍຫັ້ນນະ. ໂອ້ ພໍດີໄດ໋ນີ້ ນ້ຳສ່ຳນີ້ເນາະ ນ້ຳພຽງກາງແຂ້ງ ໜ້າແຂ້ງ. ຫອຍບໍ? ມັນກິນຫວາ? ໂອ້ ເຮົາກິນນຳຢູ່ກໍບໍ່ໝົດເນາະ ຫອຍນີ້ນະ. ເຮົາກິນເທົ່າໃດມັນແຮ່ງເກີດ. ຄືວ່າລະ ຫອຍແດງນີ້ລູກໜຶ່ງສ່ຳນິ້ວມືນີ້ນະ ມັນມີຈັກເທົ່າໃດ ເປັນຮ້ອຍໆໂຕ ເປັນພັນໂຕ ມັນກໍເກີດອີກ ເວລາມັນເກີດລູກມາ. ໂອ້ ກໍຫຼາຍຄົນມາຊ່ອຍ. ມີໃຜແດ່ມາຊ່ອຍນ້ອງພອຍ? ມີອ້າຍນ້ອງຫຼາຍຄົນມາຊ່ອຍບໍ? ໂດຍ. ຄືເພິ່ນມາຊ່ອຍເຮົາ ແລ້ວເຮົາກໍໄປຊ່ອຍເພິ່ນ. ແມ່ນ. ຊ່ອຍກັນ ອອກແຮງກັນແດ່. ດຽວໆ ແມ່ນຫຍັງອັນນີ້? ຮະ? ເປັນຕົງນີ້ແຫຼະ. ອັນນັ້ນກໍແມ່ນວ່ານາເຈົ້າຫວາ? ບໍ່ ນາເພິ່ນ ອັນປ້າ. ຮອດໄຮ່ໂຕນີ້ແມ່ນບໍ່? ແມ່ນ. ແລ້ວມາຕະກະ. ແມ່ນ. ໂຕຄາດໂຕນັ້ນເດ? ໂຕນັ້ນກໍແມ່ນ. ໂຕນັ້ນເດ? ນີ້ ໄອຊີເປັນນີ້. ໂຕນີ້ຫວາ? ແມ່ນ. ເລາະໄປເຊິ່ງຫ້ວຍ. ອາກາດແຖບນີ້. ມື້ນັ້ນຄາດໄຮ່ໃດ? ໄຮ່ພຸ້ນ. ເນາະ. ບໍ່ຄິດວ່າຄົນງາມໆແບບຊີ້ກໍຊິຄາດນາເປັນເນາະພີ່ນ້ອງ. ເອີຍ ເຮົານີ້ຍັງບໍ່ໄດ້ເປັນລູກໃພ້ບ້ານເຈົ້າຢູ່ເນາະ ວ່າຊີ້ແມ່. ຈັກໜ້ອຍຈັ່ງເປັນ ຈັກໜ້ອຍຈັ່ງເປັນ. ໃກ້ຊິແລ້ວລະເດ້ ຈຸດນີ້ກໍໄດ້. ຄືເຂົາເຈົ້າດຳໄວເລີຍເດ້. ນີ້ເຮົາສັງເກດເບິ່ງ ແປັບດຽວ ຢູ່ຫັ້ນຈັບໆໆໆໜ້ອຍໜຶ່ງແລ້ວກະຮຽບຮ້ອຍລະ. ຊ່ອຍກັນ ຊ່ອຍກັນໄດ້ດີອີ່ຫຼີ. ນີ້ ແຕ່ລະຄົນນີ້ກະມືອາຊີບທັງນັ້ນເນາະ. ຈັບໆໆໆໆ ດຽວຖ້າເບິ່ງນ້ອງພອຍດຳ ດຳເບິ່ງດູ ແລ້ວອ້າຍຊິດຳໃຫ້ເບິ່ງ. ອ້າຍແຮ່ງໄວ ຖ້າບໍ່ຂີ້ໂມ້ເດ້ ຢາກຫົວຕົວເອງເດ້. ປູມືແບບຊີ້ນີ້ກະຊິດຳໄດ້ບໍ່ນີ້? ນີ້ ປູມືບາດອັນນີ້ກະໄດ້ແມ່ນບໍ່? ແມ່ນຫຍັງເຈົ້າຄືດຳເບື້ອງຊ້າຍເນາະ? ແຕ່ລະຄົນດຳເບື້ອງຂວາເບິດນີ້. ເພິ່ນດຳເບື້ອງຊ້າຍ. ຄັນເບື້ອງຊ້າຍຍັງໄວສ່ຳນີ້ ກະເສີດຊິເບື້ອງຂວາ. ເບື້ອງຂວາບໍ່ເປັນດຳ. ເພິ່ນເຄີຍຊ້າຍ. ໂອ້ ບໍ່ຕຽງຄຳລະ ໂປ້ມືເປັນແບບຊີ້ພີ່ນ້ອງ. ພໍດີຖືກອັນເຫຼັກບາດ ບໍ່ກ້າຈຸ່ມລົງປານໃດ. ຢາກດຳຊ່ອຍຢູ່. ແມ່ນຫຍັງ? ຮະ? ຈາກນີ້ໄດ໋. ໂຕຫຍັງ? ນີ້ແມ່ນ້ອງພອຍກໍໄດ້. ໂຕປິງ. ເອົາ ບໍ່ເປັນຫຍັງ ໂຕປິງມັນກັດບໍ່ເຈັບດອກ. ຕອນມາທຳອິດນະ ມີໃຜແດ່ ແມ່ນ້ອງພອຍ ທີ່ເວົ້າວ່າ ຊິມາໄຖນາຊ່ອຍຫັ້ນນະ ມີຜູ້ໃດແດ່? ບ່າວມຸກ. ໜຶ່ງ ບ່າວມຸກ ເອົ້າ ບ່າວສຸກ. ບັດສຸດທ້າຍມາຮອດຍາມດຳນາ ບໍ່ເຫັນໜ້າຈ້ອຍ. ບໍ່ມີໃຜຈັກຄົນ. ໂອ້ຍ ມາຕົວະກິນເຂົ້າລ້າເນາະ. ຢ້ານໄດ້ເປັນໄພທາງພຸ້ນ. ຢ້ານບໍ່ໄດ້ເປັນໄພທາງນັ້ນດອກ. ເອົ້າ ດຽວບ່າວຕຽງຊິ ບ່າວສຸກຫັ້ນຄາເຮັດອັນນັ້ນ ເຮັດຮ້ານ ເຮັດຮ້ານໃໝ່ ຍັງກຳລັງເຮັດຮ້ານ ບຸກນຳຮ້ານ ປັບປຸງຮ້ານ. ບ່າວມຸກເຂົ້າກາດກາງເວັນ ບ່າວມຸກນະເຮັດວຽກເດ້ ເພິ່ນມີວຽກປະຈຳ. ບ່າວມຸກນີ້ເຮັດບໍ່ມີວັນເສົາວັນທິດເລີຍ ບໍ່ມີວັນຢຸດ ບ່າວມຸກ. ອ້າວ ເຫັນເຂົາຈົ່ມມື້ນັ້ນ. ມື້ນັ້ນໃດ໋ ມື້ດອງຫັ້ນໃດ໋. ໄປນະອ້າຍວະ ມາຢູ່ເຮືອນແມ່ຖາມວ່າ ໂອ້ ເປັນຫຍັງແມ່ກັດນີ້ ເຈັບບໍ່ອ້າຍ? ເປັນຫຍັງແມ່? ໃຫ້ພອຍວ່າບາດຫັກໝວກກັນນັອກຊິແຕກມື້ໃດ. ຍັງວ່າບໍ່ເປັນຫຍັງ ກະຖືວ່າເມົາແຮງຢູ່ ເມົາແຮງຢູ່ດອກ. ຫາກແນວນັ້ນ ຕອນເມືອນາກາຍຄືກັນ. ບ່າວມຸກຢ່າເມືອ ຊ້ຳກັບເມືອໄປ. ນັ້ນແຫຼະ ຊ້ຳດຽວກໍບອກວ່າເມືອຊະ. ບໍ່ແມ່ນມັນຈະເຮົາບໍ່ບອກເຮັດເດີ. ຄິດວ່າຜູ້ກ່ຽວ ຄິດວ່າພໍ ໂອ້ ເບິ່ງໄຂ່ຫອຍແດງເບິ່ງນີ້ ຈັກໜ້ອຍໜຽວ. ເອີຍ ໂຕປິງມາຈັບຂາຂ້ອຍລະ. ໂອ້ ແດງໆ ໂອ້ ທາງພຸ້ນກໍໄດ້ ກະດຳລະ. ເອົາ ດຽວໄດ້ເບິ່ງນ້ອງພອຍຄາດໜ້າຢູ່ບໍ່ມື້ນີ້ ນ້ອງພອຍ? ຂັບໃຫ້ເພິ່ນເບິ່ງແດ່ເນາະ. ດຽວລໍເບິ່ງວ່າ ດຽວຈະຮູ້ວ່າຜູ້ຍິງແກ່ງມີຈິງ. ໂອ້ ເພິ່ນສົ່ງວິດີໂອລົງເຟສບຸກ ພີ່ນ້ອງ ບໍ່ຕຽງຄຳເຂົ້າໄປເບິ່ງ ໂອ້ ໂຄດເທ່ເລີຍ. ປາດໂທ້ວ່າ ໂຄດເທ່ເລີຍ. ເອົາ ດຽວລໍເບິ່ງ ລໍເບິ່ງພີ່ນ້ອງ ຜູ້ຍິງລູກຊາວໄຮ່ຊາວນາເນາະ ຜູ້ສາວສ່ຳນ້ອຍບ້ານນາດີ ດຳນາ ຫຼົກກ້າ ໄຖນາ ຄາດນາ ເປັນເບິດ ຍົກເວັ້ນເປັນໄພ້ແມ່ຄຸນ ຍັງບໍ່ທັນໄດ້ເປັນ. ດຽວລໍຕິດຕາມເບິ່ງວ່າເພິ່ນຄາດນາເປັນຈັ່ງໃດ ໄຖນາຄາດນາເປັນຈັ່ງໃດ ດຽວລໍຕິດຕາມເບິ່ງພີ່ນ້ອງ. ເອົາ ບາດນີ້ ຕອນນີ້ນ້ອງພອຍຊິພາ ຮະ ແກະແລ້ວບໍ? ໂອເຄ ພີ່ນ້ອງ ຕອນນີ້ຫຼັງຈາກດຳນາຮຽບຮ້ອຍ ດຽວພວກເຮົາຊິໄປເບິ່ງວຽກອີກຢ່າງໜຶ່ງຂອງນ້ອງພອຍ ພີ່ນ້ອງ. ນ້ອງພອຍຊິພາໄປໃສກໍບາດນີ້? ປຄາດນາ. ໂອ້ ເຮົາໄປເບິ່ງ ໄປເບິ່ງຜູ້ສາວຄາດນາ. ເຄີຍເຫັນບໍ່ພີ່ນ້ອງ? ເຄີຍເຫັນບໍ່ຜູ້ສາວຄາດນາ? ໄປ ດຽວຂຶ້ນ ດຽວຕາມເບິ່ງນຳກັນ. ເຮັດ ບາດນີ້ ເອົ້າ ເລັ່ງຈັກໜ້ອຍ ເອົາແບບ ອູ້ ມັນຫຍັງວະ ມັນຄືມີຫຍັງ. ໂອ້ ເຮົາຊິຢ້ານແຕ່ກາບຫວຍນີ້ແຫຼະ ຢ້ານແຕ່ກາບຫວຍ. ໄປ ດຽວຕາມນ້ອງພອຍໄປ. ນ້ອງພອຍກຳລັງຈະໄປຄາດນາໃຫ້ທຸກຄົນໄດ້ເບິ່ງໄດ້ຊົມ ເພາະວ່າຫຼັງຈາກທີ່ເພິ່ນໄຖແລ້ວເນາະ ແລ້ວເພິ່ນກໍຄາດ ຄາດແລ້ວກໍຈັ່ງຄ່ອຍມາດຳ. ອຶບ ທາງນີ້ເປັນນາປານ້ອງພອຍ ທາງນີ້. ໂອ້ໂຫ ບັກກະທັນກໍອອກມາເບິ່ງເນາະ ອອກມາເບິ່ງເພິ່ນດຳນາເນາະ ກະທັນເນາະ. ອ້າຍກະທັນ ອ້າຍກະທັນ ຍິ້ມອີກ ກະທັນ. ໂອ້ຍ ຍິ້ມຂະໜາດເພິ່ນ. ມາ ດຽວມາເບິ່ງ ດຽວມາເບິ່ງ ເບິ່ງນ້ອງພອຍຄາດນາພີ່ນ້ອງ ບາດນີ້. ທາງນີ້ ອັນນີ້ກໍແມ່ນ ແມ່ນອັນ ແມ່ນນາຂອງນ້ອງພອຍອີກ. ອັນນີ້ກໍ ນີ້ກຳລັງດຳ ເຮັດແບບໜັງຈີນເນາະ ຫວ່ານໄປເລີຍ ຈຸບໆໆໆໄປເລີຍ. ລູກຢູ່ນຳໃຜຊະ? ໂອ້ ພໍ່ມັນເອົາ. ພໍ່ມັນຢູ່ໃສ ຄືບໍ່ເຫັນຢູ່ເຮືອນ? ໂອ້ ຕອນລົມເມື່ອກີ້ນີ້. ເຮືອນປ້າຈ້ອຍເຈົ້າກໍໄປຈົນເບິດ ຈັກກະຊາມ ຈັກອີ່ຫຍັງ. ໄປ ໄປ ດຽວໄປເບິ່ງນ້ອງພອຍຄາດນາພີ່ນ້ອງ ບາດນີ້. ໄປ ພີ່ນ້ອງມາເບິ່ງ ເພິ່ນໄປກ່ອນລະ. ເຮີ້ຍ ເອົາ ຕາມມາເບິ່ງຜູ້ສາວຄາດນາ ມາເບິ່ງດູພີ່ນ້ອງ ຜູ້ສາວຄາດນາເປັນຈັ່ງໃດ. ການຂັບລົດໄຖຄາດນາບໍ່ແມ່ນທຳມະດາເດີ ສາວພອຍອະ. ໂອ້ ເປັນເຊີຍເນາະ. ພີ້ນະ ນ້ອງພອຍເພິ່ນຄາດ ຄາດນາ. ເອົາຈັກຮອບນີ້? ຮອບດຽວຫວາ? ສາມຮອບພຸ້ນນະ. ໂອ້ ເບິ່ງດູຜູ້ສາວຄາດນະ ຊິເປັນສະໃພ້ໄດ້ບໍ່ ແບບຊີ້ນະ ເບິ່ງເອົາ. ໂອ້ ເກັ່ງ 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 ນ້ອງພອຍເກັ່ງຫຼາຍ. ບໍ່ໄດ້ໃສ່ ບໍ່ໄດ້ເລັ່ງເລີຍແມ່ນບໍ່? ປ່ອຍມັນໄປແນວນີ້ເລີຍ. ໂອ້ ແມ່ນຫວາ? ໂອ້ ບໍ່ຕຽງບໍ່ເປັນບໍ່? ເປັນຢູ່ ເປັນຢູ່ພີ່ນ້ອງ ເປັນຢູ່ ສ່ຳນີ້ເປັນຢູ່ ສ່ຳນີ້. ພິ່ນຢາກຂັບບໍ່ເພິ່ນເນາະ. ລອງເນາະ ເພິ່ນຢາກລອງ. ໂອ້ ກະໄດ້ໃຊ້ຄວາມຊຳນານສົມຄວນເດ້ພີ່ນ້ອງ ຈັ່ງໄດ້. ດຽວນ້ອງພອຍເອົາຕໍ່ອີກ ປະເລີຍກໍໄດ້ຫວາ. ໂຕນີ້ເຄື່ອງໃໝ່ແມ່ນບໍ່? ລົດໄຖໃໝ່ແມ່ນບໍ່? ໂອ້ ເອົາ ໄປ ໄປ ໄປ. ໂອ້ ນີ້ ນ້ອງພອຍ. ແຕ່ບັນຍາກາດເນາະພີ່ນ້ອງເນາະ ຖືວ່ານ້ອງເພິ່ນກໍມີຄວາມສາມາດຫຼາຍຢ່າງສົມຄວນເລີຍ ນ້ອງພອຍກໍໄດ້ເກັ່ງແຮງ. ບໍ່ວ່າຈະເປັນ ກໍຖືວ່າຄົບຊຸດຂອງການເຮັດນາເນາະ ລູກຊາວນາ. ນັບຕັ້ງແຕ່ໄຖ ຄາດ ຕົກກ້າ ລຸກກ້າ ດຳນາ ກ່ຽວເຂົ້າ ຂົນເຂົ້າ ສີເຂົ້າ ໜຶ້ງເຂົ້າ ຈົນໄດ້ກິນເນາະ. ກໍຖືວ່າຜູ້ຍິງເກັ່ງ ຜູ້ຍິງແກຮ່ງເນາະ. ຄືໃນຊົນນະບົດແບບຊີ້ນີ້ກໍ ເຂົາເຈົ້າກໍເກັ່ງຢູ່ແລ້ວແຫຼະ ເລື່ອງການເຮັດໄຮ່ໄຖນານີ້ ເຂົາເຈົ້າເກັ່ງ ເກັ່ງແຮງ ຍອມຮັບ. ຮອບແລກຜ່ານໄປ ຕອນນີ້ກໍຈະເປັນຮອບສອງເນາະ ທີ່ນ້ອງເພິ່ນໄຖ ທີ່ນ້ອງເພິ່ນຄາດເນາະ. ຫຼັງຈາກທີ່ເພິ່ນຄາດມາດ້ານນີ້ ກັບໄປກັບມາ ກັບໄປກັບມາຈົນເສັດເນາະ. ບາດນີ້ເພິ່ນຄາດໄປກັບໄປກັບມາແບບຊີ້ເນາະ. ດຽວຊິໃຫ້ພີ່ໃຫ້ນ້ອງໄດ້ເບິ່ງຈົນຈົບວ່າ ນ້ອງຄາດນາໄຮ່ໜຶ່ງໃຊ້ເວລາຢູ່ປະມານເທົ່າໃດເນາະພີ່ນ້ອງເນາະ. ແລ້ວກະເປັນຫຍັງຈັ່ງຄາດດົນສ່ຳໃດ ແບບຊັ້ນນະ. ດຽວບໍ່ຕຽງຄຳມາເລົ່າໃຫ້ຟັງ. ດຽວໃຫ້ນ້ອງເພິ່ນຄາດນາແລ້ວກ່ອນ. ຢາກລອງເບິ່ງຢູ່ພີ່ນ້ອງເອີຍ ຢາກລອງເບິ່ງ ແຕ່ຊຸດທີ່ຕຽມມາບໍ່ໄດ້ເອື້ອເຟື້ອໃຫ້ແບບຊີ້ຫັ້ນນະ. ດຽວລອງເບິ່ງ ດຽວລອງເບິ່ງ ເອົາງວດໜ້າ ດຽວຈະຕຽມຊຸດມາ. ຢ້ຽມ ຢ້ຽມມາກ. ເກັ່ງ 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 ເກັ່ງ. ໂອ້ຍ ຢາກໃສ່ຊຸດມາເດ້ ຊິລົງເບິ່ງ. ມື້ໜ້າເນາະ ຍັງທັນຢູ່ເນາະ. ດຽວຍັງທັນຢູ່ພີ່ນ້ອງ ຍັງທັນຢູ່. ດຽວຊິກັບມາໃໝ່ນີ້. ໂອ້ ໃສ່ສົ້ງມາບໍ່ພ້ອມທີ່ຈະດຳ ຈະຄາດນາພີ່ນ້ອງເອີຍ. ກໍບໍ່ຄິດວ່າຊິມາເຫັນນ້ອງເພິ່ນເຮັດແບບຊີ້ຫັ້ນນະ ກໍເລີຍບໍ່ໄດ້ຕຽມໂຕມາ. ສຽງກົບສຽງຂຽດກະພໍແລ້ວເນາະພີ່ນ້ອງເນາະ. ມາເບິ່ງນ້ອງເພິ່ນເທ່ຂະໜາດເລີຍພີ່ນ້ອງ. ຜູ້ຍິງເຮັດນາ ຄາດນາ ໄຖນາ ດຳນາ ໂອ້ ສຸດຍອດລະ. ຜູ້ຍິງທີ່ເກັ່ງໆແບບຊີ້ກະນ້ອຍຄົນເນາະ ທີ່ຈະເຮັດໄດ້. ແຕ່ສຳລັບນ້ອງພອຍ ກໍຖືວ່າເປັນຄົນໜຶ່ງທີ່ຂະຫຍັນ ແລ້ວກໍອັນເນື່ອງຈາກວ່າເພິ່ນກໍ ໃນສະມາຊິກໃນຄອບຄົວເພິ່ນກໍບໍ່ຄ່ອຍມີຄົນເດ້ເນາະ ຄືອ້າຍເພິ່ນກໍເຮັດວຽກໜັກໆຫຼາຍກໍບໍ່ໄດ້ຫັ້ນນະ. ສ່ວນໃຫຍ່ລາວກໍໄປໃຊ້ແຮງງານຢູ່ໄທ ສົ່ງເງິນມາໃຫ້ພໍ່ໃຫ້ແມ່ໃຫ້ນ້ອງ ແລ້ວກໍຊື້ລົດໄຖຄັນນີ້ແຫຼະ ຊື້ລົດໄຖຄັນນີ້ລະມາໃຫ້ພໍ່ໃຫ້ແມ່ເພິ່ນເຮັດງານເນາະ. ຢູ່ເຮືອນນ້ອງພອຍກະສ່ວນໃຫຍ່ແລ້ວຕາມທີ່ເຫັນກະມີແຕ່ຜູ້ຍິງໄດ້ເຮັດ ກະຄືນ້ອງພອຍກັບແມ່ເປັນຫຼັກເລີຍໃນການເຮັດນາ. ພໍ່ນ້ອງພອຍກະບໍ່ຄ່ອຍສະບາຍ ບໍ່ຄ່ອຍສະບາຍກະໄດ້ແຕ່ເອົາຫຼານ ໄດ້ແຕ່ເອົາຫຼານຢູ່ເຮືອນ ແລ້ວກະໃຫ້ບັນດາໄພ້ເຂີຍມາຊ່ອຍກັນເຮັດນາເນາະ. ກະເກັ່ງ ຖືວ່າເກັ່ງ ນ້ອງພອຍເກັ່ງຫຼາຍ. ມາ ດຽວລົງໄປນຳນ້ອງເພິ່ນຈັກໜ້ອຍໜຶ່ງ ມາເບິ່ງວິທີການຄາດນາເນາະ. ດຽວຊິຕາມຫຼັງນ້ອງເພິ່ນໄປ. ຕອນນີ້ບ່າວຕຽງຄຳກໍລົງມາຢູ່ໃນທົ່ງນາເລີຍ. ດຽວເຮົາຊິຕາມຫຼັງນ້ອງເພິ່ນໄປ ລອງເບິ່ງພາບ ເບິ່ງພາບບັນຍາກາດຢູ່ກາງທົ່ງນາກັບນ້ອງເພິ່ນເລີຍ. ນີ້ ນ້ອງພອຍ ໄປ ໂອ້ ເກັ່ງແທ້ ກາດນານີ້ ເຫັນບໍ່? ຍ່າງຕາມຫຼັງເພິ່ນຈັກໜ້ອຍໜຶ່ງ ຕ້ອງເລັວໆໜ້ອຍໜຶ່ງເດ້ ເຮົາກໍໄດ້. ນີ້ ຮອບນີ້ເປັນຮອບທີສອງເນາະ ຍັງອີກຮອບໜຶ່ງຫວາ? ພໍແລ້ວຕິ? ໂອ້ ຍັງອີກຮອບໜຶ່ງອີກຕິ? ໂອ້ ໂອ້ ສາມຮອບພຸ້ນນະ. ເອົາ ຍ່າງໄປຕາມຫຼັງເພິ່ນຈັກໜ້ອຍໜຶ່ງ. ນີ້ແຫຼະສາວລາວ ສາວລາວໃນຊົນນະບົດ ສາວລາວຄົນເກັ່ງພີ່ນ້ອງ. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ໂອ້ ຄືເກັ່ງແທ້ ຮະ? ໂອ້ ບໍ່ທຳມະດາ ເຫື່ອສາດອອກ ແຕ່ວ່າກໍຖືວ່າເກັ່ງລະ ໄດ້ຄາດໄວ້ແບບຊີ້ເນາະ. ຫຼັງຈາກທີ່ໄຖແລ້ວ ໄຖນີ້ເພິ່ນໄຖແລ້ວຈົນເບິດແລ້ວເດ້ພີ່ນ້ອງເອີຍ. ໂອ້ ຄັນໃຊ້ລົດໄຖເດ້ນີ້ ຍັງສ່ຳນີ້ເນາະ ຍັງເມື່ອຍສ່ຳນີ້. ຖ້າໃຊ້ຄວາຍຄືຕອນທີ່ບ່າວຕຽງຄຳເຮັດນານີ້ ແຮງຊິໜັກກວ່ານີ້. ນ້ອງພອຍເກັ່ງຫຼາຍ ເກັ່ງຫຼາຍ. ແໝ ໃກ້ຈະສຳເລັດແລ້ວ ຮອບທີສາມພີ່ນ້ອງ. ອັນນີ້ຄືຮອບທີສາມ ເພາະວ່ານ້ອງພອຍເພິ່ນວ່າຄາດນານີ້ສາມຮອບ. ດຽວຈັ່ງຖາມເຫດຜົນເພິ່ນວ່າເປັນຫຍັງຈັ່ງຄາດໄປສາມຮອບເນາະ. ກໍຍັງອີກສອງຮ່ອງ ສາມຮ່ອງ ໜ້າຈະອີກສາມຮ່ອງກໍສຳເລັດແລ້ວນີ້ພີ່ນ້ອງ. ລຽບຮ້ອຍ ບາດນີ້ຖືວ່າເພິ່ນຄາດນາລຽບຮ້ອຍແລ້ວເດ້ພີ່ນ້ອງນີ້. ເອົາ ດຽວໄປເບິ່ງນ້ອງເພິ່ນຈອດລົດໄວ້ ບາດນີ້ເພິ່ນຊິເອົາໄປທາງໃດ. ເກັ່ງຫຼາຍ ເກັ່ງຫຼາຍນ້ອງພອຍ ຖືວ່າເປັນລູກຜູ້ຍິງທີ່ມີຄວາມສາມາດ ແລ້ວກະເກັ່ງ ເກັ່ງແຮງເນາະ. ໂອ້ ເພິ່ນຄາດໄວ້ຫຼາຍແລ້ວເດ້ພີ່ນ້ອງ. ດຳມື້ນີ້ນີ້ຖືວ່າເບິດລະເນາະ. ດຳບໍ່ເບິດດອກ ສ່ຳນີ້ກະ ມື້ໜ້າຄາດໃໝ່. ລຽບຮ້ອຍ. ໂອ້ ຄາດນາໄຮ່ໜຶ່ງ. ປົກກະຕິໃນມື້ໜຶ່ງນີ້ ຄອບຄົວພວກນ້ອງຄາດຈັກໄຮ່ລະ? ໄຖຈັກໄຮ່ ຄາດຈັກໄຮ່ ດຳໄດ້ຈັກໄຮ່? ຖ້າວ່າອັນເຂົາບໍ່ໄດ້ມາຊ່ວຍເນາະ ກະນ້ອງກັບແມ່ນ້ອງພອຍກະດຳມື້ລະໄຮ່. ມື້ລະໄຮ່? ແມ່ນ. ໂອ້ ມັນຈັກໄຮ່ທັງເບິດນີ້? 19. ປາດໂທ້ ເກືອບເດືອນ. ແມ່ນ. ແຕ່ລະປີນີ້ບໍ່ໄດ້ຈ້າງ. ແມ່ນ. ເບິ່ງເຫື່ອ ເບິ່ງເຫື່ອນ້ອງ ຢົດຍ້ອຍພີ່ນ້ອງ. ປ້າ ເກັ່ງ. ແມ່ນໃຜສອນໃຫ້ຮູ້ໄຖນານີ້? ນ້າບ່າວ. ນ້າບ່າວ. ແມ່ນ. ໄຖນາຄາດນານີ້ໄດ໋. ໂດຍ. ອໍ ຍາກບໍ່ສຳລັບນ້ອງ? ສຳບາຍ. ສຳບາຍຢູ່. ແມ່ນ. ແຕ່ກະເມື່ອຍຢູ່ເນາະ. ແມ່ນ. ກະເມື່ອຍຢູ່ ແຕ່ເຮັດຈັ່ງໃດ ຄືອ້າຍເຫັນພໍ່ນີ້ເພິ່ນບໍ່ຄ່ອຍອັນນັ້ນປານໃດເນາະ. ແມ່ນ. ເພິ່ນຈະບໍ່ຄ່ອຍສຳບາຍປານໃດ ກໍເລີຍມີແຕ່ນ້ອງພອຍກັບແມ່ເປັນຜູ້ເຮັດນາ. ຈັ່ງໃດກະນາທົ່ງໜຶ່ງກະສູ້ໆ ເຫຼືອກິນເນາະນ້ອງເນາະ. ໂອ້ຍ ຜູ້ນີ້ເດ້ເປັນຜູ້ເຮັດນາໃຫ້ໄດ້ກິນເຂົ້າ ທີມງານເຮົາມາກະ ໂອ້ ໄດ້ກິນນຳເພິ່ນ. ໂອ້ຍ ພີ່ນ້ອງເອີຍ ຊີວິດຊາວນາບໍ່ແມ່ນທຳມະດາເນາະ. ນ້ອງຄິດວ່າມັນຍາກບໍ່ເຮັດນາ? ກໍບໍ່ໄດ້ຍາກ. ກໍບໍ່ໄດ້ຍາກເນາະ. ແມ່ນ. ເພາະວ່າເຮົາຊຳນານແລ້ວ. ຖ້າເລືອກໄດ້ ຄ້າຂາຍ ເຮັດຢູທູບ ກັບເຮັດນາ ເຮັດຕົວໃດ? ເຮັດນາ. ເຮັດນາ. ຄວາມຖະໜັດເດ້ ຄວາມຖະໜັດຂອງນ້ອງເພິ່ນ. ເອົາ ຈັ່ງໃດກໍເຮັດຕັ້ງໃຈ ຂໍໃຫ້ໄດ້ເຂົ້າຫຼາຍໆເດີ ປີນີ້ເດີ. ໂດຍ ແຕ່ວ່າອ້າຍຂໍແນະນຳຢ່າງໜຶ່ງເນາະ ກໍຄືເວລາທີ່ເຮົາເຮັດນາ ເຮົາກະ ອັນນີ້ແນະນຳເລື່ອງການເຮັດຄລິບໃຫ້ເພິ່ນນຳ ພີ່ນ້ອງ. ກະຄືເວລາກ່ອນຊິລົງຄາດນາເນາະ ນ້ອງກະເປີດກ້ອງຂຶ້ນມາ ແລ້ວກະບອກວ່າ ມື້ນີ້ນ້ອງພອຍຊິມາຄາດນາ ເປັນຫຍັງນ້ອງຈັ່ງຄາດເອງ ກະບອກເຫດຜົນຂອງ FC ໄປ ແມ່ນບໍ່? ວ່າ ແຕ່ວ່າເຮົາຕິດຈັກບໍ່ແພ້ ບໍ່ເປັນຢ່າງນັ້ນຢ່າງນີ້ ໃຫ້ຜູ້ໃດມາຕິດໃຫ້ກະຖ່າຍໃຫ້ FC ໄດ້ເຫັນເດີ. ໂດຍ ຄວາມຂະຫຍັນຂອງນ້ອງ. ສົມມຸດ ລົກກາກະຕັ້ງໄວ້ ຕັ້ງກ້ອງໄວ້ຢູ່ຫັ້ນ ມື້ນີ້ລົກກາ ເຮັດຄລິບລົກກາ ຄລິບລົກກາ 5 ນາທີ ດຳນາ 5 ນາທີ ຄາດນາ ປະສົມປະສານເຂົ້າໄປແຕ່ລະມື້ໃຫ້ FC ໄດ້ເຫັນ ອັບເດດໃຫ້ FC ໄດ້ເບິ່ງເດີ. ແຕ່ມື້ນີ້ຮອດໃສແລ້ວ ແຕ່ກະໜ້າເຫັນໃຈນ້ອງຢູ່ພີ່ນ້ອງ ເພາະວ່າເນັດເນາະ ອິນເຕີເນັດມັນຊ້າແມ່ນບໍ່? ອິນເຕີເນັດຊ້າ ແລ້ວກະ ມື້ນີ້ນ້ອງກະລົງຄລິບ ແຕ່ວ່າຍັງບໍ່ທັນ ຍັງບໍ່ແລ້ວ. ແມ່ນ ເຂົ້າໃຈ ອ້າຍເຂົ້າໄປເບິ່ງຢູ່ ອ້າຍເຂົ້າໄປເບິ່ງກະເຫັນຍັງອັບໂຫຼດຢູ່. ຕອນນີ້ອັນມືຖືປະຢູ່ໃສຊັ້ນ? ປະຢູ່ບ່ອນມີສັນຍານ ໃຫ້ມັນອັບໂຫຼດ. ແມ່ນ. ເອົາ ຈັ່ງໃດກະສູ້ໆເດີນ້ອງເດີ. ດຽວບໍ່ຕຽງກະຊິໄດ້ອັນລົບກວນເວລານ້ອງສ່ຳນີ້ແຫຼະ. ກະຂອບໃຈນ້ອງພອຍທີ່ຄາດນາໃຫ້ FC ໄດ້ເບິ່ງເນາະ ກະຖືວ່າໃຊ້ເວລາສົມຄວນເລີຍ. ແຕ່ສ່ວນໃຫຍ່ຄາດນານີ້ກະຍັງເທົ່າແຕ່ຕິດຈັກ ຕິດຈັກນີ້ເຮົາຍັງບໍ່ກ້າວ່າຊັ້ນຊະ. ເຮົາຍັງບໍ່ທັນໄດ້ຮູ້ຈັງຫວະ ມັນລະຢ້ານນະພີ່ນ້ອງ. ເຮົາດຶງຈັງຫວະບໍ່ທັນນີ້ຢ້ານ ຢ້ານມັນດີດມັນຫຍັງ. ມື້ນັ້ນກະນ້າບ່າວບອກໃຫ້ລອງເບິ່ງ ອັນນີ້ບໍ່ກ້າເລີຍ. ບໍ່ກ້າ ບໍ່ກ້າ. ແມ່ນ ແມ່ນ ແມ່ນຄວາມນ້ອງ. ໂອເຄ ດຽວອ້າຍຕຽງລົບກວນເວລານ້ອງພອຍສ່ຳນີ້ກ່ອນເນາະ. ດຽວອ້າຍກະໜ້າຈະໄດ້ກັບບ້ານແລ້ວແຫຼະ. ຂອບໃຈນ້ອງພອຍ ມື້ໜ້າຈັ່ງຊິຊວນທີມງານມາຕື່ມ. ບ່າວສຸກກະຍັງບໍ່ແລ້ວນຳຮ້ານເພິ່ນ ຍັງເຮັດນຳຮ້ານຫັ້ນແຫຼະ ຍັງບໍ່ແລ້ວເລີຍ. ອັນນັ້ນກໍຜູ້ດຽວນະ ຄືດຽວກັບນ້ອງເຮັດນານີ້ແຫຼະ. ມີແຕ່ເພິ່ນກັບພໍ່ ບ່າວສຸກກະກັບພໍ່ກະເຮັດຮ້ານຂາຍເຄື່ອງ. ບ່າວມຸກກະຖືກກາດກາງເວັນ 8 ໂມງຫາ 4 ໂມງແລງ. ເພິ່ນກະເຮັດວຽກແບບຊັ້ນເນາະ ກະເລີຍຮອດມື້ແທ້ໆ ແລ້ວກະພາລະກິດຂອງໃຜກະບໍ່ທຳມະດາພີ່ນ້ອງເອີຍ. ທີ່ຈິງກະນັດກັນວ່າຊິມາຫຼິ້ນມາດຳຊ່ອຍຈັກມື້ລະ ແຕ່ວ່າໃຜກະຕິດພາລະ ກະຄິດວ່າຍັງຊິໄດ້ດຳຢູ່ດອກ ຍັງເຫິງຢູ່ດອກ. ຍັງຫຼາຍຢູ່ ຍັງຫຼາຍຢູ່ ຍັງຫຼາຍຢູ່. ຈັ່ງໃດກະໄວ້ໂອກາດໜ້າ ດຽວພວກເຮົາກະຊິມາ ຖ້ານ້ຳມາ ນັ້ນ ເຫັນບໍ່? ກະຍັງຊິໄດ້ ຍັງໄດ້ມາຊ່ອຍເພິ່ນຢູ່ດອກເນາະ ບໍ່ແມ່ນມື້ນີ້ກະຍັງມື້ໜ້າ. ໂອເຄເດີນ້ອງພອຍ ດຽວອ້າຍໄປກ່ອນ. ເອົາ ສຳລັບ EP ນີ້ກະຂໍລ່ຳລາໄປກ່ອນ. ສະບາຍດີ ບາຍບາຍ.